ສະບາຍດີ, ຂ້າພະເຈົ້າ ໄມມາ ມອນສະວົງ, ນັກສຶກສາຈາກສາຂາຄູຟີຊິກສາດປີ 3. ມື້ນີ້ຂ້າພະເຈົ້າຈະມານຳສະເໜີວິທີສອນແບບຈັດກອບອະນຸທັດ, ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ. ຊິເປັນຈັ່ງໃດນັ້ນ ໄປຕິດຕາມນຳກັນ. ການສິດສອນແບບຈັດກອບອະນຸທັດ. ການສິດສອນແບບຈັດກອບອະນຸທັດ ເປັນການນຳອະນຸທັດມາຈັດໃຫ້ສຳພັນກັນ ຈາກມະນຸທັດທີ່ກວ້າງໄປສູ່ມະນຸທັດທີ່ແຄບ ແລະ ສະເພາະເຈາະຈົງທີ່ສຸດ, ໂດຍໃຊ້ການເຊື່ອມໂຍງມະນຸທັດເຫຼົ່ານັ້ນດ້ວຍເສັ້ນ ແລະ ຄຳເຊື່ອມ. ວິທີການສິດສອນແບບຈັດກອບມະນຸທັດນີ້ ມີພື້ນຖານມາຈາກທິດສະດີການຮຽນຮູ້ຢ່າງມີຄວາມໝາຍຂອງທ່ານ ອອ ຊູເບວ ໃນປີ 1963 ເປັນຜູ້ລິເລີ່ມ, ເຊິ່ງມີແນວຄິດວ່າຄູຄວນສອນສິ່ງທີ່ພົວພັນກັບຄວາມຮູ້ເກົ່າຂອງນັກຮຽນ. ຄວາມຮູ້ເກົ່າທີ່ມີຂອງນັກຮຽນນີ້ຈະຢູ່ໃນໂຄງສ້າງຂອງຄວາມຮູ້, ເຊິ່ງເປັນຂໍ້ມູນທີ່ສະສົມຢູ່ໃນສະໝອງ ແລະ ມີການຈັດລະບົບໄວ້ເປັນຢ່າງດີ. ມີການເຊື່ອມໂຍງລະຫວ່າງຄວາມຮູ້ເກົ່າ ແລະ ຄວາມຮູ້ໃໝ່ຢ່າງມີລະດັບຊັ້ນ. ດັ່ງນັ້ນ, ໂຄງສ້າງຂອງຄວາມຮູ້ຈະໃຊ້ເປັນກອບມະນຸທັດ ແລະ ໃຊ້ບັນທຶກປະສົບການຕ່າງໆທີ່ໄດ້ຮັບ. ໃນການດຳເນີນການຮຽນການສອນນີ້ຈະມີຢູ່ຫ້າຂັ້ນຕອນດ້ວຍກັນ ຄື ຂັ້ນຕອນທີໜຶ່ງ ຈະເປັນຂັ້ນຕອນການເລືອກກອບມະນຸທັດ ແລະ ຂັ້ນຕອນທີສອງ ການຈັດລຳດັບມະນຸທັດ, ຂັ້ນຕອນທີສາມ ຈັດກຸ່ມມະນຸທັດ, ຂັ້ນຕອນທີສີ່ ຈັດລະບົບມະນຸທັດ ແລະ ຂັ້ນຕອນທີຫ້າ ການເຊື່ອມມະນຸທັດທີ່ມີຄວາມສຳພັນກັນ. ຄືກັນກັບວິທີການສິດສອນແບບອື່ນໆ, ກ່ອນຈະເຂົ້າຂັ້ນຕອນທີໜຶ່ງ ກໍຕ້ອງໄດ້ຈັດຕັ້ງຫ້ອງຕາມປົກກະຕິຂອງວິທີການສິດສອນ. ຈາກນັ້ນຈຶ່ງເລີ່ມເຂົ້າບົດຮຽນ. ກ່ອນເຂົ້າຂັ້ນຕອນທີໜຶ່ງນີ້ ແນະນຳໃຫ້ເຮັດເປັນກຸ່ມ ເພື່ອໃຫ້ນັກຮຽນໄດ້ມີຄວາມສາມັກຄີໄປນຳ. ເຮົາມາເລີ່ມເຂົ້າຂັ້ນທີໜຶ່ງກັນເລີຍ. ຂັ້ນທີໜຶ່ງ ຂັ້ນເລືອກກອບມະນຸທັດ. ການເລືອກເລື່ອງທີ່ຈະສ້າງກອບມະນຸທັດ ອາດຈະນຳມາຈາກປຶ້ມຕຳລາ, ປຶ້ມຈົດຄຳບັນລະຍາຍ, ຄຳອະທິບາຍການປະຕິບັດ. ເລີ່ມຈາກການອ່ານຂໍ້ຄວາມເຫຼົ່ານັ້ນຢ່າງໜ້ອຍໜຶ່ງຄັ້ງ, ແລ້ວລະບຸມະນຸທັດທີ່ສຳຄັນ ໂດຍໃຊ້ການຂີດກ້ອງເອົາປະໂຫຍກທີ່ສຳຄັນ, ເຊິ່ງອາດຈະເປັນວັດຖຸ ຫຼື ເຫດການ, ແລ້ວກັອບປີ້ລົງໃນແຜ່ນເຈ້ຍນ້ອຍໆ ເພື່ອສະດວກໃນການຈັດຄວາມສຳພັນ. ຕໍ່ມາຂັ້ນທີສອງ ຂັ້ນຈັດລຳດັບມະນຸທັດ. ຂັ້ນນີ້ເຮົາຈະຕ້ອງໄດ້ນຳເອົາມະນຸທັດທີ່ສຳຄັນທີ່ໄດ້ຂຽນລົງໃນເຈ້ຍ ແລ້ວນຳມາຈັດລຳດັບຈາກມະນຸທັດທີ່ມີຄວາມໝາຍກວ້າງ ໄປສູ່ມະນຸທັດທີ່ມີຄວາມສະເພາະເຈາະຈົງ. ເມື່ອຈັດລຳດັບມະນຸທັດແລ້ວແລ້ວ ກໍກ້າວເຂົ້າສູ່ຂັ້ນທີສາມ. ຂັ້ນທີສາມເປັນຂັ້ນຈັດກຸ່ມມະນຸທັດ. ໃນການຈັດກຸ່ມມະນຸທັດຈະມີຢູ່ສອງກຸ່ມຄື ຈັດກຸ່ມມະນຸທັດທີ່ຢູ່ໃນລະດັບດຽວກັນ ແລະ ຈັດກຸ່ມມະນຸທັດທີ່ມີຄວາມກ່ຽວຂ້ອງກັນຢ່າງໃກ້ຊິດ. ຂັ້ນຕອນທີສີ່ ຂັ້ນຈັດລະບົບມະນຸທັດ. ເມື່ອຈັດກຸ່ມມະນຸທັດແລ້ວ, ນຳມະນຸທັດທີ່ມີຢູ່ໃນກຸ່ມດຽວກັນ ມາຈັດລະບົບຕາມລຳດັບຄວາມກ່ຽວຂ້ອງ, ເຊິ່ງໃນນີ້ຍັງສາມາດປ່ຽນແປງໄດ້ ຫຼື ອາດນຳມະນຸທັດອື່ນມາເພີ່ມຕື່ມໄດ້ອີກ. ເມື່ອຈັດລະບົບຄວາມສຳພັນກັນພາຍໃນກຸ່ມແລ້ວ, ກໍກ້າວເຂົ້າສູ່ຂັ້ນທີຫ້າ ເປັນຂັ້ນເຊື່ອມມະນຸທັດທີ່ມີຄວາມສຳພັນກັນ. ນຳມະນຸທັດທີ່ມີຄວາມສຳພັນກັນ ແລະ ມີຄຳເຊື່ອມລະບຸຄວາມສຳພັນໄວ້ທຸກເສັ້ນ ແລະ ຫຼັງຈາກໃສ່ຄຳເຊື່ອມແລ້ວ ຈະສາມາດອ່ານເປັນປະໂຫຍກ. ເສັ້ນທີ່ເຊື່ອມໂຍງກັນນີ້ອາດເຊື່ອມລະຫວ່າງມະນຸທັດໃນຊຸດດຽວກັນ ຫຼື ເຊື່ອມໂຍງລະຫວ່າງຊຸດຂອງມະນຸທັດທີ່ຕ່າງກັນກໍໄດ້. ສະຫຼຸບໄດ້ວ່າ ການສ້າງກອບມະນຸທັດຈະເລີ່ມຈາກການເລືອກຄຳທີ່ເປັນມະນຸທັດ ແລ້ວນຳມາຈັດເປັນລຳດັບຈາກມະນຸທັດທີ່ກວ້າງໄປສູ່ມະນຸທັດທີ່ແຄບ, ໂດຍໃຫ້ມະນຸທັດທີ່ກວ້າງສຸດຢູ່ເທິງ ແລະ ແລະ ມະໂນທັດທີ່ແຄບຢູ່ຖັດລົງມາ ຈົນເຖິງມະໂນທັດທີ່ສະເພາະເຈາະຈົງຫຼາຍທີ່ສຸດ, ລວມທັງຕົວຢ່າງຢູ່ດ້ານລຸ່ມສຸດ. ນີ້ກໍເປັນພຽງຕົວຢ່າງນ້ອຍໆໜຶ່ງທີ່ຂ້າພະເຈົ້າໄດ້ເຮັດໄປຕາມຫຼັກການຂອງວິທີການສອນວິທີນີ້ ແລະ ເຮັດອອກມາເທົ່າທີ່ຕົວເອງສາມາດເຂົ້າໃຈແກ່ນແທ້ເນື້ອໃນຂອງວິທີສອນນີ້. ຖ້າຫາກວ່າຜິດພາດປະການໃດ ກໍຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.